ໄປໃສ? ເອົາ ເມຍຂ້ອຍຍັງອັນເຮັດກິນວ່າຊັ້ນນະ. ຮູ້ຈັກແລ້ວບັດນີ້ ມັນມີເມຍ ມັນມີຜົວແລ້ວອີນີ້ນະ. ມັນມາຫຼອກເອົາເຮົາແລ້ວບັດນີ້. ເນາະ. ເຮັດກິນຫຍັງເຮີ້ຍ ຕົວເອງວ່າ. ເຈົ້າເຮັດໄດ້ຈັ່ງຮູ້ຈັກອັນເມຍຂ້ອຍ? ອ້າວ ກັບພີ່ນ້ອງອັນໃກ້ໆຫັ້ນເດ້ ບອກວ່າຜູ້ນັ້ນກໍເປັນນ້ອງຂ້ອຍ ຜູ້ນີ້ກໍເປັນນ້ອງຂ້ອຍ ແລ້ວຂ້ອຍເຫັນນິດນີ້ແຫຼະ ຂ້ອຍໂທຖາມວ່າ. ບັດແລ້ວເຖິງເຕີບເພິ່ນໂທກັບມາຕິບັດນີ້ ອັນພີ່ອ້າຍໂທຫາເຈົ້າບໍ່ ເພິ່ນວ່າ. ເອົາ ໂອ້ຍ ມາຊາດຮ້ອງຜົວເຮັດພີ່ອ້າຍ. ບັດນີ້ກໍອັນເອື້ອຍມາອີກໄດ໋ ບັດນີ້ເອື້ອຍມາ ບັດນີ້ເອື້ອຍມັນນະມາແລ້ວ. ເອົາ ຜົວເຮົາເດ້ວ່າຊັ້ນ ອັນເວົ້ານຳເຈົ້ານະ ອັນເອື້ອຍກໍດີໄດ໋. ເນາະ. ເອົາ ຈົນໃຫ້ເຮົາຝາກເງິນໄປໃຫ້ ຈົນອັນບົ່ງເລກບັນຊີມາໃຫ້. ຕັ້ງຕົວກັນເບິດເຮືອນ. ຕັ້ງຕົວເບິດເຮືອນ ເຂົາຊິແມ່ນເຂົາເຄີຍໄດ້ແນວນັ້ນ. ແລ້ວບັດນີ້ລະ ເວົ້າຈັ່ງຊີ້ ດຽວນີ້ຂ້ອຍຊິລົງໄປຫາເຈົ້ານັ້ນ ເຈົ້ານະຝາກເງິນມາໃຫ້ຂ້ອຍຊະກ່ອນ ຂ້ອຍຊິເອົາໃຫ້ແມ່ ເພາະເຊີງຊາມາແຕ່ເຈົ້າພຸ້ນ. ຂ້ອຍເມືອຈັກສີ່ຫ້າມື້ແຫຼະ ພາກັນມາ ມາແລ້ວກະເຈົ້າຊິໄຫວ້ຊິຂໍແລ້ວກະແລ້ວແຕ່ເຈົ້າ ຫຼືວ່າໃດໆ ປີໜ້າປີໃນຈັ່ງແຕ່ງກໍໄດ້. ຝາກຫຼາຍປານໃດເງິນຕົວເອງ 200,000. ຄັນຢາກໄດ້ 200,000 ນັ້ນ ເຮັດຈັ່ງຊີ້ຊະ ເຈົ້າຂຶ້ນມາຮອດແລ້ວບອກເອື້ອຍເຈົ້ານັ້ນນະ ຢູ່ພຸ້ນນັ້ນ ເອົາເລກບັນຊີນະສົ່ງມາໃຫ້ ແລ້ວຝາກໃຫ້ເຈົ້າໄປຝາກເອງເຈົ້າ. ຂ້ອຍບໍ່ຈັກແນວຝາກວ່າດຽວນີ້ນະ ຂ້ອຍບໍ່ຈັກບ່ອນ ຂ້ອຍບໍ່ເຄີຍຝາກເງິນ. ເນາະ. ເຈົ້າມາແລ້ວໄປຝາກນຳກັນນະໄດ້ຢູ່. ໂອ້ຍ ຈຳເຈົ້ານະ ຂ້ອຍອັນນັ້ນ ໂອນເລກບັນຊີໄປໃຫ້ແລ້ວຍັງບໍ່ຈັກ ເອົາໄປໃຫ້ບ່ອນຮ້ານເຂົາເບິ່ງໂລດນີ້ນະ. ຂ້ອຍຊິໃຫ້ໝູ່ເຈົ້າເບິ່ງ. ຂ້ອຍຈັ່ງບໍ່ ໂທ້ ປີນີ້ຂະໜາດມັນຊິຕຸ້ມມາຫຼາຍແລ້ວ ເນາະ. ເບິ່ງປາກົດການຫັ້ນນາ. ແລ້ວຂ້ອຍກະ ຂ້ອຍກະບໍ່ຈຳເປັນຊິພາ ຂ້ອຍກະດີ. ເບີແມ່ຕູ້ໂຮມກໍຍັງຢູ່ເດ້ນີ້. ໂອ້ ຍັງຢູ່ປະຕູນະ. ຍັງແລ້ວ. ໄດ້ໂທຫາເພິ່ນຢູ່ບໍ່? ໄດ້ໂທຫາເພິ່ນຢູ່ບໍ່? ໂທ ໂທຫຼິ້ນນຳກັນ. ລາງເທື່ອກໍລາວໂທມາ ລາງເທື່ອກໍເຮົາໂທໄປ. ໂດຍ. ຈັກແມ່ນໃສ ເບີລາວນີ້ ຫຼາຍດີເນາະຕູ້ເນາະ. ຫາບໍ່ພໍ້ຊ້ຳເນາະ. ຫຼາຍໂພດປະຕູເອີຍ. ເອົາ ແຕ່ເມຍປະກັນເທົ່າໃດປີແລ້ວກະນາງຮຸນນີ້ກໍຍັງຢູ່ນີ້ ນີ້ ເນາະ. ຍັງ ຢູ່ນັ້ນ ພຽງມັນກໍໂທຖາມໂທຫຍັງກັນຢູ່. ໂດຍ. ໂທກໍໂທ ເຮົາກໍບໍ່ໄດ້ກຽດ ເຮົາກໍ ບໍ່ໄດ້ຫ້າມບໍ່ໄດ້ຊັງກັນເນາະ. ບໍ່ໄດ້ມີການຮັກແພງກັນ. ເຮົາບໍ່ໄດ້ຊັງໝູ່ ເຮົາບໍ່ໄດ້ຮ້າຍໝູ່ ໝູ່ບໍ່ພໍໃຈກັບເຮົາ ໝູ່ເມືອແລ້ວກໍເມືອ. ຈັ່ງວ່າເຮົາ ຈັ່ງວ່າໝູ່ນັ້ນທານນັ້ນ ອັນນັ້ນທານອັນທະຄັນຖິນ ຕົວເອງນີ້ທານເມຍ. ໂດຍ. ທານເມຍແຫຼະ ທານໃຫ້ເມຍ. ເນາະ. ຫຼາຍຢູ່ນະ ຕົວນ້ອຍຍັງຫາບໍ່ພໍ້ຢູ່. ຫຼາຍບໍ່ລະ? ຄືໄດ້ວ່າຫຼາຍ. ວ້າຍ ຫຼາຍຄົນໂທມາເນາະ ເພິ່ນຢູ່ທຸກວັນນີ້. ຈັກໄດ້ໃຊ້ຊື່ລາວນາງແປ້ງຫອມດອກ. ໂອ້ ຊື່ເພິ່ນຫັ້ນໃດ໋. ຊື່ຍັງຫອມເນາະ. ບໍ່ ຊື່ ຊື່ມ່ວນເນາະ. ຊື່ກໍຍັງມ່ວນ ຊື່ຍັງງາມແຫຼະ. ພິລຶກອີ່ຫຼີນີ້. ຄົນກໍງາມໃດ໋. ໂອ້ ຄົນກໍງາມອີກ. ສ່ຳບໍ່ສ່ຳເມື່ອຍ ສ່ຳບໍ່? ຫື? ງາມສ່ຳບໍ່ສ່ຳເມື່ອຍ. ຄົນກໍງາມ ພໍເບິ່ງຢູ່ ລາວກໍບໍ່ໄດ້ຂີ້ຮ້າຍດອກ. ເອົາ ທຳຄືບໍ່ໃສ່ຫຍັງກໍໄດ້. ແຕ່ວ່າງາມ ງາມແນວນີ້ງາມບໍ່ມີງາມແຫຼະ. ຄັນວ່າງາມມັນຊົມຊື່ຊົມອັນນັ້ນນະ. ແມ່ນ. ກໍຍັງໄຄຢູ່. ງາມບັດນີ້ນັ້ນ ບໍ່ຢາກປານໃດແຫຼະ. ຫາບໍ່ພໍ້ເນາະ ອາຈານເນາະ. ຈຳຊື່ຄົນຫາບໍ່ເຫັນລະ. ຈັກມັນຊິຢູ່ໃນໃສຈັງຫວະ. ຜົມບໍ່ໄດ້ໂທຫາຫຼາຍມື້ແລ້ວ ມັນກໍ ມັນກໍລະຫາຍໄປເນາະ. ມັນກໍຫາຍໄປແລ້ວ. ແຕ່ວ່າມັນບລັອກອອກແລ້ວ ໃຜຊິຈັກ. ບໍ່ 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 ບລັອກກໍຍັງຄືເກົ່າ. ກໍບໍ່ບລັອກກໍດອກ. ບລັອກກໍຍັງເຫັນຢູ່ດອກ. ແມ່ນ ບລັອກກໍຍັງເຫັນຄືເກົ່າ. ແຕ່ວ່າມັນບໍ່ເຫັນ ເຫັນອັນນີ້. ບໍ່ໄດ້ເບິ່ງຊ້ຳ. ຊື່ມັນນັ້ນນາງແປ້ງຫອມ. ນາງແປ້ງຫອມ ບໍ່ເຫັນນາງແປ້ງຫອມນີ້ ຢູ່ໃນໃສ? ຊິອອກໄປຈັກໂມງພໍ່ຕູ້ມື້ອື່ນນີ້? ຈັ່ງວ່າເລີຍເດີ ຄັນວ່າ ຄັນເອົາເບີໝູ່ເຈົ້າໃຫ້ ຄັນວ່າຢາກຮູ້ຈັກກໍດີຮັກ ຄັນມັນໄດ້ໄປແລ້ວຂ້ອຍກໍໂທບອກ. ໂດຍ. ຄັນບໍ່ໄດ້ໄປກໍໂທບອກ ມັນສະບາຍ. ໂທຫາເຮົາກໍໄດ້ ຄັນຊິອອກໄປເດີ ເຮົາຊິໂທ ເຮົາຊິແຊັດຫາສະເໝີຍ. ເຫັນບໍ່? ເອີ ແມ່ນແລ້ວພໍ່ຕູ້ເອີຍ. ເຮົາຊິບອກສະເໝີຍ ທຸກຄົນຊິໄປເດີ ໄປລາດໂລດ. ເນາະ ເນາະ ສະເໝີຍເນາະ. ໄປຫາບໍ່ພໍ້ຢູ່ ຫຼາຍໂພດ. ເອີ. ຍັງບໍ່ໄດ້ ຕ້ອງນັດກັນອີກວ່າຊິໄປຈັກໂມງ ຈັກໂມງເນາະ. ຕ້ອງໄດ້ນັດໄດ໋. ເອີ ຄັນໄດ້ໄປນັ້ນກໍປະມານຫວ່າງ 7 ໂມງນີ້ແຫຼະ ກໍອອກໄປແລ້ວ. ອໍ ແມ່ນຢູ່. ຂອງຂ້ອຍກໍຟ້າວໄປຟ້າວມາ. ຕື່ນເຈົ້າ. ຄັນຊິໄປອັນສະລ່ຳສະເລີຍ ມັນກໍໄປບໍ່ໄດ້ແລ້ວ ງົວຂ້ອຍ. ຍາມໂມງໃດ? ແມ່ນແລ້ວເນາະ. ຄັງແມ່ນອັນນີ້. ແລ້ວມື້ອື່ນຊິໃຫ້ໃຜຕູ້ຈານມາເບິ່ງຖ້ານີ້? ບໍ່ ເຮົາອັດຜ້າກະຕູວຽງຄັກໆ ແລ້ວກໍແລ້ວດອກ. ຫົວເພິ່ນດີແລ້ວ ເພິ່ນວ່າ ເຮົາໄປກາງເວັນ ເຮົາບໍ່ໄດ້ນອນເດ້. ຖ້າພໍ່ມາເດ້ລາວວ່າ. ເນາະ. ເຈົ້າໄປຊິໝານຈັກເນາະ ຊິໄດ້ຜູກແຂນເລີຍບໍ່ຈັກ. ໂອ້ຍ. ຢູ່ໄດ້ຕູ້ຈານເດ້. ຊິເປັນເຂີຍບ້ານໂຄກອີກແລ້ວເນາະ ບາດນີ້ເນາະ. ເອີ ສຸດທ້າຍເພິ່ນໃຫ້ມາໃກ້ອີກເນາະ. ບ້ານດຽວກັບສະເໝີຍອີກແລ້ວບາດນີ້. ເອີ ປາດໂທ້ ນີ້ລຶກ. ດີແລ້ວ ມາຖ່າຍຄລິບຕູ້ຈານ ບໍ່ຕ້ອງມາໄກ. ຍັງຂົມຫວຍເລີຍເນາະ. ຂ້າມຫ້ວຍມາຫັ້ນໄດ໋ຕູ້ຈານເອີຍ. ຂ້າມຫ້ວຍເລີຍ ທ່ານນີ້ຄືກ່ອນ. ແມ່ນ. ໃຊ່ ດຽວນີ້ລາວຈະເອົາອັນມາພີ້ໄປຈັກ. ເອົາມາພີ້ຢູ່ແລ້ວເນາະ ຕູ້ຈານເນາະ. ມາໄກຄືເກົ່າເນາະ. ແມ່ນ. ມາໄກຄືເກົ່າເດ້ ຊັບສິນລາວຢູ່ໃນນີ້ນັ້ນຫຼາຍເດ້. ພໍ່ຕູ້ ຫຼາຍລ້ານບາດ ຄັນເພິ່ນມານຳບໍ່ໄດ້ເດ້ຈ້ະ ພໍ່ຕູ້. ອັນໃດເກາະ? ຄັນເພິ່ນມານຳບໍ່ໄດ້ເດ້ຈ້ະ. ອຸ້ຍ ຕື່ນເດ້. ບໍ່ເອົາໃດ໋. ຄັນວ່າບໍ່ມານີ້ ຂ້ອຍບໍ່ເອົາໃດ໋. ໝາກມ່ວງຕົກສອງໝາກ. ໄປເກັບໝາກມ່ວງກ່ອນ. ໄປເກັບໝາກມ່ວງ ເກັບໝາກມ່ວງ. ໄດ້ຢູ່ໃນລຸ່ມນະພໍ່ແພດນີ້ເດ້ ເພິ່ນກໍມີເອົາແດ່ເດີ. ອຸ້ຍ ມ່ວງໃຫຍ່ຄັກອີ່ຫຼີ ອາແມ່ນນະ. ເອີ ແຕ່ພໍແລ້ວ ເຫັນໝາກໃຫຍ່ ພໍລົງຍ່າງໄວໆ ແລ້ວຈ້ະ. ໝາກນ້ອຍ ວ່າຕ້ອນລູກບໍ່? ເອີ ຄັນໝາກນ້ອຍຄືຊິບໍ່ຍ່າງໄວດອກນະ. ອ້າວ ຄືຊິຫຼາຍໃນປະຕູເປັນຮ້ອຍ. ຄັນມີເມຍກໍຕ້ອງເອົາເມຍມາຢູ່ນຳເນາະ ປະຕູເນາະ. ເອົາ ຢູ່ໃສກໍລາວໂທມາ ລາວກໍເປັນນາຍຄູດອກ. ເອີ ລາວໂທມາເຊົ້ານີ້ແຫຼະ ຕອນຢູ່ກັບບ່າວແພດນ້ອຍນີ້ແຫຼະ. ໂດຍ ໂດຍ. ລາວໂທມານະ ອັນຜູ້ອັນຢາກເອົາ ຢາກໄປໃຫ້ໄປຢູ່ນຳນັ້ນກໍນາຍຄູຄືກັນ. ໂອ້. ລາວລະມີບ້ານພັກຢູ່ສອງສາມຫຼັງແລ້ວ ບາດນີ້ລາວມາບໍ່ໄດ້ລາວວ່າ. ລາວເບິ່ງໃນຄລິບນີ້ ລາວເອົາ ລາວວ່າ ເຈົ້ານະ ຂ້ອຍເອົາ. ໂອ້. ສາວນັ້ນກໍດີ ລູກລາວກໍຜູ້ດຽວ. ມີແຕ່ຜູ້ມີບັນຫາ ທາງພີ້ກໍໄປບໍ່ໄດ້ ເພິ່ນກໍມາບໍ່ໄດ້ເນາະ. ລາວເປັນແມ່ໝ້າຍ ຜົວລາວຕາຍ. ໂອ້. ແລະລາວເປັນພະນັກງານຄູດຽວນີ້ນະ. ໂດຍ. ກັບຜູ້ໂທມານະ ກັບພະນັກງານຄູຄືກັນ. ລາວວ່າຄັນມາສູ່ແລ້ວ ບໍ່ເວົ້າເທົ່າໃດດອກ ລາວວ່າເລື່ອງອັນຄ່າແກ້ວສິນດອງນີ້ ຄັນວ່າອັນນັ້ນນະ ຂ້ອຍເຫັນແລ້ວ ລາວວ່າເມຍ ອັນເຈົ້ານະເອົາໃຜກະປະປົບ ເອົາໃຜກະປົບ ເນາະ. ຂ້ອຍຊິເອົາລອງເບິ່ງ ລາວວ່າເອົາຢູ່ໃນເຮືອນຂ້ອຍ. ເພິ່ນບໍ່ໄດ້ຖາມບໍ່ພໍ່ຕູ້ວ່າເປັນຍ້ອນຫຍັງ? ຮະ? ເພິ່ນບໍ່ໄດ້ຖາມບໍ່ວ່າເປັນຍ້ອນຫຍັງເມຍຄືປົບໄປ? ຈັກ ບໍ່ໄດ້ຖາມ. ເອີ. ເຂົາເຈົ້າກໍຮູ້ໃນຄລິບນະຕູ້ເນາະ. ລາວວ່າຄັນວ່າເອົາຂ້ອຍນີ້ກໍຂ້ອຍປົບແລ້ວ ຮີບຂາຍເຮືອນຂ້ອຍນີ້ໄດ້ເທົ່າໃດລ້ານບາດ ລາວວ່າ. ລາວເວົ້າແນວນີ້. ຂ້ອຍນະບໍ່ປົບໄປໃສເລີຍ ລາວວ່າ ຢູ່ກໍແມ່ນແລ້ວ ຢູ່ໃນເຮືອນເຈົ້າເອງວ່າ. ມາບ່ອນມັນຄຸງນີ້ ລາວວ່າ ໄປບໍ່ໄດ້ນີ້. ຖ້າແມ່ນວ່າໄລ່ຄົນກໍມັນຂຶ້ນບໍ່ໄດ້ເລີຍ ລາວວ່າ ຂຶ້ນຜາຂຶ້ນອັນນັ້ນນັ້ນ ລາວວ່າ ມັນຂຶ້ນບ່ອນຊັນນັ້ນ ລາວວ່າ. ມາໂລດ ລາວວ່າ. ອ້າວ ມາມັນກໍ ຕົກນ້ຳບໍ່ ບຶ້ມ ມາບໍ່ເປັນແລ້ວວ່າ. ຂ້ອຍກໍຖານະຂ້ອຍກໍບໍ່ແມ່ນໜ້ອຍວ່າ. ແຕ່ນາຂ້ອຍກໍເຂົາໃຫ້ລະ 3 ລ້ານ. ອໍ ບັດເຮືອນຊານເປັນງົວເປັນຄວາຍຂ້ອຍເດ້ ໄລ່ແລ້ວນັ້ນ ຕ່ຳໆແມ່ນໄດ໋ນີ້ 5 ລ້ານນັ້ນຂ້ອຍມີແລ້ວ ອັນໃນຖານະຂ້ອຍນີ້ວ່າ. ໂດຍ. ເອີ. 5 ລ້ານບາດເນາະ. ເງິນລ້ານບາດ 5 ລ້ານບາດນັ້ນ ຂ້ອຍມີແລ້ວ ເນາະ. ຊິເວົ້າແນວ ເທື່ອໃດ. ແມ່ນ. ຂ້ອຍນຳໄປສູ້ໃຜບໍ່ໄດ້ຫວາ. ຂະໜາດຕູ້ຂາຍເຂົ້າແຕ່ລະປີຍັງຫຼາຍນະຕູ້ເນາະ. ປີໜຶ່ງສາມ ຄັນວ່າອັນ ສົມມຸດວ່າຊື້ນາຂ້ອຍເນາະ. ໂດຍ. 3 ລ້ານ. ໂດຍ. ຊິໄລ່ປີໜຶ່ງ 370 ເຂົ້າເນາະ ຂາຍອອກແຕ່ລະປີນັ້ນໄດ້ຫຼາຍປານໃດເຈົ້າວ່າ? ມັນຢາກເຂົ້າ 5-6 ແສນບາດແລ້ວ ແຕ່ເຂົ້ານັ້ນກໍດີ. ເຂົ້າໂລໜຶ່ງ ປີຊິມາ ປີລາຄາແພງນະ ປີຊິມາເນາະ. ແຕ່ດຽວນີ້ຍັງໂລ 7-8 ພັນນະຕູ້ເນາະ. ດຽວນີ້ຫຼາຍປານໃດດຽວນີ້? ໂອ້ ໂລ 7,000 ກວ່າພຸ້ນໃດ໋. ດຽວນີ້ໄດ້ເຂົ້າເປືອກນີ້ໃດ໋. ແມ່ນ. ນັ້ນ. ເຂົ້າເປືອກຫັ້ນ. ເອົາ ຟັງເບິ່ງເບິດເດືອນນີ້ ຈັ່ງຂ້ອຍກໍຊິຂາຍອອກຄືກັນ. ນ້ອຍຊິຕັກຂາຍບໍ່ໄດ້ເຈົ້າກະ. ຕູ້ຊິຂາຍເຂົ້າເກົ່າ ອັນ ຂາຍເຂົ້າໃໝ່ມາໃສ່ບໍ່? ເອົາ ປາມ້ຽນຫວ່າງ 20 ສອບນີ້ກໍບໍ່ເບິດດອກເນາະ. ຂາຍ 50 ເນາະ ລົງໄປ 20 ເນາະ ອັນນີ້. ແມ່ນ. ຂາຍອອກແລ້ວ ເອົາມ້ຽນໄປຊະ. 60-70 ເດ້. ໂອ້ ຄັນບໍ່ຂາຍກໍເພິ່ນເຂົ້າປີ ບັດເຂົ້າໃໝ່ມາຊິວິວນີ້ໄວ້. ບໍ່ ເຂົ້າໃໝ່ນັ້ນຍັງບໍ່ທັນເຮັດຫົວໜ້າດຽວນີ້ນັ້ນ ອາໄສລູກຊິມາຄາດມາໄຖໃຫ້ກໍຍັງບໍ່ໄດ້ມາ. ເມຍບໍ່ທັນອອກແຕ່ກຳ ຄາຢູ່ດຽວນີ້ນະ. ໂອ້. ພໍ່ຕູ້ບໍ່ໄດ້ໄປຢ້ຽມຫຼານບໍ່? ບໍ່ໄດ້ໄປແລ້ວ ໄປນະມັນຍາກ. ຖາມແຕ່ເຂົາຢູ່ດີມີແຮງລະຢ່າ. ແມ່ນ ໂທເອົານະຕູ້ເນາະ. ໂທຖາມແຕ່ລະມື້.